ການສະເຫຼີມສະຫຼອງບຸນປີໃໝ່ປະຈຳປີ ພ.ສ. 2568 ຫຼືວ່າ ຄ.ສ. 2025 ຢູ່ທີ່ຫຼວງພະບາງ ວ່າມີກິດຈະກຳຫຍັງແດ່ ມ່ວນມັນສ່ຳໃດ ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີປີໃໝ່ທຸກຄົນ. ເຮົາມາເລີ່ມແຕ່ວັນທີ 11 ວັນທີ 12 ເມສາ ປີ 2568. ຕອນແລງຂອງວັນທີ 11 ກໍຈະມີຕະຫຼາດນັດ ຫຼືວ່າວາງສະແດງສິນຄ້າຢູ່ທີ່ເດີ່ນທາດຫຼວງນັ້ນເອງ. ແລ້ວກໍປະມານ 7 ໂມງເຄິ່ງຕອນແລງ ກໍມີການປະກວດນາງສັງຂານ. ແລ້ວວັນທີ 12 ວັນຕໍ່ມາກໍເຊັ່ນດຽວກັນ ກໍມີງານປະກວດນາງສັງຂານ ແລ້ວກໍມີຕະຫຼາດນັດ. ປະກວດນາງສັງຂານຈະເລີ່ມແຕ່ 7 ໂມງເຄິ່ງເປັນຕົ້ນໄປ, ແຕ່ວັນທີ 12 ເປັນມື້ຕັດສິນ ຫຼືວ່າຮອບຕັດສິນນັ້ນເອງ. ອົງເປັນພາຫະນະໃນດິນແດນແຫ່ງເມືອງມໍລະດົກໂລກ ຄົບຮອບ 30 ປີ. ນາງສັງຂານປະຈຳປີນີ້ໄດ້ແກ່ນາງສາວງາມໝາຍເລກ ຂໍສະແດງຄວາມຍິນດີກັບນາງສາວງາມໝາຍເລກ 20. ສະນັ້ນຂໍເຊີນສອງນ້ອງນາງເນາະ ກ້າວຂຶ້ນສູ່ເທິງເວທີ ເພື່ອທີ່ຈະໄດ້ຮັບລາງວັນ. ໃສ່ຄວາມສາມາດເຕັ້ນໄປພ້ອມ. ເຊົ້າຕໍ່ມາຂອງວັນທີ 13 ປະມານ 7 ໂມງ 30 ກໍມີພິທີແຫ່ຊ້າງຮຽງເກີຍ. ພິທີແຫ່ຊ້າງຈະເລີ່ມແຕ່ເຂດວັດທາດນ້ອຍ ໄປຮຽງເກີຍຢູ່ວັດໃໝ່. ຫຼັງຈາກນັ້ນສືບຕໍ່ຂະບວນແຫ່ໄປຫາທີ່ວັດຊຽງທອງ ໄປສິ້ນສຸດ ຫຼືວ່າໄປຮຽງເກີຍຢູ່ວັດຊຽງທອງນັ້ນເອງ. ກ່ອນຈະມີການເປີດພິທີແຫ່ຊ້າງຢ່າງເປັນທາງການ ກໍຈະມີຊ້າງນ້ອຍ ມື້ນີ້ມາສ້າງສີສັນໃຫ້ທ່ານຜູ້ຊົມ ຫຼືວ່າພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວກັນຢ່າງມ່ວນຊື່ນເລີຍພີ່ນ້ອງ. ມາໂຊຄວາມສາມາດ ຊ້າງນ້ອຍເນາະພີ່ນ້ອງ ສຸດຍອດຄຳຮູ້ ຊື່ນ້ອງນ້ຳຕານນັ້ນເອງ. ຫຼາຍຄົນກະສົນໃຈພີ່ນ້ອງ ເບິ່ງໂຊກະມີຫຼາກຫຼາຍຄວາມສາມາດຢູ່ເນາະ. ກ່ອນຈະມີການບາຍສີສູ່ຂວັນໃຫ້ຊ້າງ ແລ້ວກະມີພິທີແຫ່ໄປຕາມເສັ້ນທາງໃຈກາງເມືອງຫຼວງພະບາງ ກະຖືວ່າເປັນສີສັນຂອງວັນທີ 13 ຕອນເຊົ້າ ຢູ່ທີ່ໃຈກາງເມືອງຫຼວງພະບາງເລີຍ. ລອງເບິ່ງໂຊຄວາມສາມາດ ໂອ້ ພີ່ນ້ອງ ງາມຫຼາຍ ສຸດຍອດ ຢືນຂຶ້ນອີກ ສຸດຍອດ ສຸດຍອດ ເກັ່ງຫຼາຍເນາະ ເກັ່ງຫຼາຍນ້ອງນ້ຳຕານ ສຸດຍອດເລີຍ ເປັນຊ້າງຄຳຮູ້. ເອົາຕື່ມບາດໜຶ່ງ ເອີຍ ສົ່ງສຽງຮ້ອງອີກພີ່ນ້ອງເອີຍ ງາມຫຼາຍ ຕົບມືຊົມເຊີຍ ມີການຂອບໃຈຕື່ມເນາະ. ຫຼັງຈາກບາຍສີສູ່ຂວັນ ແລ້ວກະເປີດພິທີຢ່າງເປັນທາງການໃຫ້ກັບຊ້າງເຈັດເຊືອກມື້ນີ້ ແລ້ວກະມີພິທີແຫ່ກະເລີ່ມແລ້ວພີ່ນ້ອງ. ຕອນນີ້ຖືວ່າຢູ່ເຂດຕໍ່ໜ້າວັດທາດນ້ອຍ ຂະບວນແຫ່ກະຈະໄປຕາມເສັ້ນທາງສີສະຫວ່າງວົງ ແລ້ວກະໄປເຊື່ອມກັບເສັ້ນທາງສັກກະລິນ ກະເປັນເສັ້ນດຽວກັນຫັ້ນແຫຼະພີ່ນ້ອງ. ຢູ່ໃຈກາງເມືອງຫຼວງພະບາງ ກະຄືອຸ່ນໃຈເວົ້າໄປ ຂະບວນແຫ່ນີ້ຈະໄປແວ່ທີ່ວັດໃໝ່ ຈະເອີ້ນວ່າໄປຮຽງເກີຍຢູ່ວັດໃໝ່ ແລ້ວກະທຳພິທີ ເຮັດພິທີຢູ່ຫັ້ນ ກ່ອນຈະສືບຕໍ່ຂະບວນແຫ່ໄປຫາວັດຊຽງທອງ ແລ້ວກະໄປຈົບພິທີຢູ່ທີ່ວັດຊຽງທອງນັ້ນເອງ. ກະມີປະຊາຊົນຈຳນວນຫຼວງຫຼາຍເລີຍເຂົ້າມາ ແລ້ວກະເປັນທີ່ໜ້າສົນໃຈພີ່ນ້ອງ ເພາະວ່າປີໜຶ່ງມີຄັ້ງດຽວ ແລ້ວຫຼາຍຄົນກະຍັງບໍ່ເຄີຍໄດ້ເຫັນໄດ້ເບິ່ງແບບນີ້. ທຸກຄົນກະຈະເອົາອາຫານ ມີໝາກກ້ວຍ ໝາກໄມ້ ຫຍ້າຕ່າງໆ ອາຫານເພື່ອມາເກືອຊ້າງລຽບຕາມແຄມທາງ ຖືວ່າຄຶກຄື້ນເລີຍລະພີ່ນ້ອງເອີຍ. ທຸກໆປີກໍຈະມີພິ ພິທີແບບນີ້ກ່ອນການສະເຫຼີມສະຫຼອງບຸນປີໃໝ່ນັ້ນເອງ. ສວຍງາມເນາະ. ສ່ວນຊ້າງນີ້ກໍອີ່ມໄປເລີຍ ອາຫານເຊົ້າມື້ນີ້ ເອົາເຕັມທີ່ພີ່ນ້ອງ. ເປັນຕາຊ້າງງາມໆ ພີ່ນ້ອງ ເຈັດເຊືອກ. ຂະບວນແຫ່ກໍຖືວ່າເລີ່ມກັນຢ່າງຍິ່ງໃຫຍ່ເລີຍລະ. ນັກທ່ອງທ່ຽວທັງພາຍໃນພາຍນອກກໍເຂົ້າມາຮ່ວມງານຮ່ວມພິທີເຕັມທີ່ພີ່ນ້ອງ ເຕັມເລີຍ. ປີນີ້ຮູ້ສຶກວ່າມ່ວນ ແລ້ວກະຄົນມາຫຼາຍພໍສົມຄວນ. ແຕ່ວ່າຕອນເຊົ້າມື້ນີ້ກໍມີອາກາດທີ່ວ່າເຢັນ ແລ້ວກະຄ້າຍໆຄືກັບຝົນຊິຕົກພີ່ນ້ອງ ຄ້າຍໆຄືຝົນຊິຕົກຕອນນີ້. ນອກຈາກຂະບວນຊ້າງ ກະມີຂະບວນຊົນເຜົ່າມົ້ງທີ່ບ້ານນາອວນ ແລ້ວກະຂະບວນມວນຊົນມາຮ່ວມແຫ່ພິທີຂະບວນນຳພີ່ນ້ອງເອີຍ. ພິທີ ຫຼືວ່າຂະບວນແຫ່ຊ້າງຮຽງເກີຍ ກະເລີ່ມຕັ້ງແຕ່ 7 ໂມງເຄິ່ງ ກະໜ້າຈະໃຊ້ເວລາ 2 ຊົ່ວໂມງກວ່າ ລວມທັງໝົດພີ່ນ້ອງ ເພາະວ່າລວມທັງພິທີ ການເຮັດພິທີກຳຕ່າງໆ ແລ້ວກະບາຍສີສູ່ຂວັນ ແລ້ວກະແຫ່ແບບນີ້ ຂະບວນແຫ່ກະຈະໃຊ້ເວລາແດ່ໜ້ອຍໜຶ່ງ ເພາະວ່າຊ້າງກະຈະແວ່ເອົາອາຫານນຳປະຊາຊົນ ແລະ ນັກທ່ອງທ່ຽວໄປຕາມທາງ. ຕອນນີ້ຂະບວນແຫ່ມາຮອດທີ່ໜ້າວັດໃໝ່ພີ່ນ້ອງ ເພິ່ນກະຈະຮຽງເກີຍຢູ່ນີ້ ກ່ອນຈະໄປຕໍ່. ການແຫ່ຊ້າງແບບນີ້ ຫຼືວ່າພິທີແຫ່ຊ້າງຮຽງເກີຍນີ້ ຢູ່ໃນປະເທດລາວເຮົາກໍຈະມີແຕ່ຢູ່ຫຼວງພະບາງພີ່ນ້ອງເອີຍ. ກໍຖືວ່າເປັນພິທີອັນເກົ່າແກ່ອັນໜຶ່ງຢູ່ໃນໂລກນີ້ກໍວ່າໄດ້ເນາະພີ່ນ້ອງ. ຕອນນີ້ຝົນມາແລ້ວພີ່ນ້ອງເອີຍ. ເມື່ອກີ້ນີ້ເຫັນຟ້າມືດຟ້າມົວ ຄ້າຍຝົນຈະຕົກ ກໍມາແທ້ໆເນາະພີ່ນ້ອງ. ແຕ່ປະຊາຊົນ ຫຼືວ່ານັກທ່ອງທ່ຽວກໍບໍ່ໄດ້ຫວັ່ນໄຫວນຳຝົນພີ່ນ້ອງເອີຍ ກໍມ່ວນຊື່ນໄປ. ເຢັນອີກພີ່ນ້ອງ. ເທວະດາຫົດນ້ຳແຕ່ເຊົ້າເນາະ. ປີໃໝ່ປີນີ້ຖືວ່າຝົນມາແຕ່ຫົວປີເລີຍພີ່ນ້ອງເອີຍ. ຫຼັງຈາກພິທີແລ້ວກໍໄປຕໍ່ພີ່ນ້ອງ. ຂະບວນນີ້ກໍສືບຕໍ່ແຫ່ຂຶ້ນໄປຫາວັດຊຽງທອງ, ແຕ່ວ່າຕອນນີ້ມາຮອດເຂດວັດແສນ. ຕໍ່ໜ້າວັດແສນກໍຖືວ່າໃກ້ໆກັບວັດຊຽງທອງລະ. ກໍໃກ້ຈະຈົບພິທີ, ໃຊ້ເວລາໄປຫຼາຍພໍສົມຄວນພີ່ນ້ອງ. ຊ້າງນີ້ກໍຍັງບໍ່ແລ້ວເນາະ, ເກັບອາຫານພີ່ນ້ອງ. ປະຊາຊົນກໍຈະໃຫ້ອາຫານຊ້າງຕະຫຼອດທາງເລີຍ. ໃນທີ່ສຸດກໍມາຮອດວັດຊຽງທອງເປັນທີ່ຮຽບຮ້ອຍ ແລ້ວກໍມາຮຽງເກີຍທຳພິທີຢູ່ທີ່ວັດຊຽງທອງ. ອອກຈາກນີ້ກໍຖືວ່າຈົບພິທີການແຫ່ຊ້າງຮຽງເກີຍຂອງວັນທີ 13 ນັ້ນເອງພີ່ນ້ອງ. ຕອນເຊົ້າຂອງວັນທີ 14 ເມສາ ປີ 2568 ເລີ່ມຕັ້ງແຕ່ 6 ໂມງເຊົ້າ ກໍມີຕະຫຼາດນັດພີ່ນ້ອງ. ຕະຫຼາດນັດເລີ່ມຕັ້ງແຕ່ສາມແຍກຈູມຄອງຫາທາດຫຼວງ, ກໍຖືວ່າເປັນຕະຫຼາດນັດທີ່ໃຫຍ່ຍາວພໍສົມຄວນ, ຕະຫຼາດນັດໃຫຍ່ເລີຍລະ. ແຕ່ວ່າປີນີ້ຝົນຕົກພີ່ນ້ອງ, ຝົນຕົກຕັ້ງແຕ່ມື້ຄືນຈົນຮອດປັດຈຸບັນ ກໍຍັງຝົນຢູ່ພີ່ນ້ອງ. ຢູ່ໃນຕະຫຼາດນັດກໍຈະມີສິນຄ້າຕ່າງໆຫຼາກຫຼາຍເລີຍ, ບໍ່ວ່າຈະເປັນອາຫານ, ເສື້ອຜ້າ, ເຄື່ອງໃຊ້ສອຍຕ່າງໆ, ເກືອບວ່າມີຄົບຫັ້ນລະ. ອາຫານພື້ນບ້ານພື້ນເມືອງກໍມີພີ່ນ້ອງ. ເປັນຕະຫຼາດນັດທີ່ໃຫຍ່ ເກີດຂຶ້ນປີໜຶ່ງມີຄັ້ງດຽວ ຊ່ວງປີໃໝ່ແບບນີ້ພີ່ນ້ອງ. ແຕ່ວ່າປີນີ້ກະເຫັນໃຈນຳພໍ່ຄ້າແມ່ຄ້າຊາວຂາຍ, ເພິ່ນຕັ້ງໃຈມາແຕ່ມື້ວານພີ່ນ້ອງ, ເພາະວ່າຫຼາຍຄົນກະມາເລີ່ມຕັ້ງເຕັນຕັ້ງຮ້ານ, ເປີດຮ້ານຕັ້ງແຕ່ມື້ວານຕອນແລງ. ແຕ່ວ່າຕື່ນເຊົ້າມາຝົນແບບນີ້ກະຖືວ່າບໍ່ຢາກຄັກປານໃດເນາະ, ເພາະວ່າບໍ່ມີຄົນມາໂລະເລີຍຕອນນີ້. ຫຼວງພະບາງຈະເອີ້ນວ່າໂລະລາດນັ້ນເອງພີ່ນ້ອງ. ແຕ່ວ່າບໍ່ແນ່ໃຈ ຫຼັງຈາກ 9 ໂມງ 10 ໂມງໄປແລ້ວ ຝົນຈະເຊົາບໍ່ ເພາະວ່າຕອນນີ້ຝົນກະເບົາບາງລົງແດ່ໜ້ອຍໜຶ່ງ ເພາະວ່າຝົນນີ້ແຮງໆຕອນເຊົ້ານີ້ ແຕ່ວ່າຕອນນີ້ປະມານ 8 ໂມງເຄິ່ງ ຝົນກະເບົາບາງລົງໄປຫຼາຍພໍສົມຄວນ. ກະໄດ້ແຕ່ຫວັງວ່າຝົນຈະເຊົາໄວໆນີ້ເນາະ ໃຫ້ພໍ່ຄ້າແມ່ຄ້າຕ່າງໆ ໃຫ້ໄດ້ຂາຍເຄື່ອງໄດ້ຂາຍຂອງພີ່ນ້ອງ. ການໂລະລາດມື້ນີ້ຖືວ່າໂຊກດີເລີຍພີ່ນ້ອງ ຫຼັງຈາກ 9 ໂມງ 10 ໂມງໄປ ຝົນເຊົາແດດອອກມາ ຄົນແຫ່ກັນເຂົ້າໄປໂລະຕະຫຼາດ ຈັບຈ່າຍໃຊ້ສອຍ ກະຍິນດີນຳພໍ່ຄ້າຊາວຂາຍຕ່າງໆ. ຫຼັງຈາກໂລະລາດແລ້ວ ຢູ່ວັດວາອາຮາມຕ່າງໆ ເພິ່ນກະເອົາພະພຸດທະຮູບລົງເພື່ອຫົດສົງນັ້ນເອງ. ຫຼັງຈາກນັ້ນປະມານໂມງໜຶ່ງຕອນບ່າຍ ປະຊາຊົນຫຼາຍ ຈຳນວນຫຼາຍເນາະ ກະລົງໄປທີ່ດອນຫາດຊາຍມົງຄຸນ ຢູ່ໃຈກາງແມ່ນ້ຳຂອງ ທາງຝັ່ງເມືອງຈອມເພັດ ເພື່ອໄປຕົບພະທາດຊາຍນັ້ນເອງພີ່ນ້ອງ. ເຂດນີ້ເປັນເຂດແຄມຂອງ ໃກ້ໆກັບດອນຊາຍມົງຄຸນ ທີ່ວ່າຫຼາຍຄົນລົງໄປຕົບພະທາດຊາຍນັ້ນເອງ. ດຽວອຸ່ນໃຈຈະພາເລາະເຂດນີ້ ເບິ່ງວ່າບັນຍາກາດເປັນຈັ່ງໃດໃນມື້ຕົບພະທາດຊາຍ ຫຼືວ່າຕອນບ່າຍຂອງວັນທີ 14 ຈະເອີ້ນວ່າມື້ສັງຂານຫຼວງພີ່ນ້ອງ. ອັນນີ້ຫຼັງຈາກຕະຫຼາດນັດຕອນເຊົ້າ ບ່າຍມາກະເປັນແບບນີ້ແຫຼະພີ່ນ້ອງເອີຍ. ເສັ້ນທາງລຽບແຄມຂອງ ປະຊາຊົນມາຈຳນວນຫຼາຍເລີຍ ເພື່ອລົງໄປຕົບພະທາດຊາຍຢູ່ແຄມນ້ຳ ຫຼືວ່າກາງແມ່ນ້ຳຂອງ ແລ້ວກະມາເລາະຫົດນ້ຳຢູ່ລຽບຕາມເສັ້ນທາງແຄມແມ່ນ້ຳຂອງນັ້ນເອງ. ວ້າວ ຖືວ່າເຕັມອຶກກະທຶກນຶກນອງມື້ນີ້ ລົດກະຕິດພີ່ນ້ອງ ມ່ວນຊື່ນກັນເຮຮາເລີຍເນາະ ສຸດຍອດ. ໄລ່ວ່າມື້ນີ້ເປັນມື້ທຳອິດໃນການສະເຫຼີມສະຫຼອງຫົດນ້ຳບຸນປີໃໝ່ລາວປີ 2025 ນີ້ເລີຍພີ່ນ້ອງ. ມື້ວັນທີ 14 ມື້ເລີ່ມ ມື້ທຳອິດກະແໜ້ນແລ້ວພີ່ນ້ອງ. ວ້າວ ຕອນເຊົ້ານີ້ອາກາດເຢັນໆ ອາກາດໜາວ ຫຼາຍຄົນກະຕົກໃຈຢູ່ວ່າຊິໄດ້ຫົດນ້ຳກັນບໍ່ມື້ນີ້ພີ່ນ້ອງ. ແຕ່ວ່າມາແທ້ໆແລ້ວ ຮອດຕອນບ່າຍແບບນີ້ ແດດອອກມາ ກະຖືວ່າເຂົ້າທາງເລີຍເນາະ. ປະຊາຊົນຈຳນວນຫຼາຍພີ່ນ້ອງ ຂີ່ລົດເລາະລຽບຕາມແຄມນ້ຳ ແລ້ວກະມີການຫົດນ້ຳ ທາແປ້ງ ປະແປ້ງໃຫ້ກັນ ມ່ວນເລີຍ. ວ້າວ ສຸດຍອດ ທັງນ້ອຍທັງໃຫຍ່ ທັງຍິງທັງຊາຍ ບ່າວສາວ ພາກັນຫົດນ້ຳກັນພີ່ນ້ອງ. ກະດີໃຈນຳເນາະ ທີ່ແດດອອກມາ ເພາະວ່າມີນັກທ່ອງທ່ຽວ ບໍ່ວ່າຈະເປັນທັງພາຍນອກ ແລະກະພາຍໃນ ເຂົ້າມາຫຼວງພະບາງຢ່າງໜາແໜ້ນເລີຍປີນີ້ ເພື່ອມາສະເຫຼີມສະຫຼອງບຸນປີໃໝ່ລາວ. ຖ້າຫາກວ່າມັນໜາວ ມີຝົນ ກະອາດຈະບໍ່ມ່ວນ ແຕ່ວ່າຕອນນີ້ແດດອອກມາແລ້ວ ກະຈັດກັນໄປພີ່ນ້ອງ ເຕັມທີ່ເລີຍ. ດຽວຈະພາຍ່າງເລາະໄປເລື້ອຍໆ ພີ່ນ້ອງ ເລາະໄປເລື້ອຍໆ ລຽບແຄມຂອງນີ້ໄປ ວ່າຈະເປັນຈັ່ງໃດ. ຕອນນີ້ລົດໜ້າຈະຕິດມາແຕ່ໄກ ເພາະວ່າລົດນີ້ບໍ່ຂະຫຍັບເລີຍ ທັງລົດຈັກ ລົດໃຫຍ່ ຕິດຢູ່ບ່ອນເກົ່າເລີຍພີ່ນ້ອງ. ກະໄດ້ໂອກາດຜູ້ທີ່ຫົດນ້ຳຢູ່ແຄມທາງ. ຕອນນີ້ຂະຫຍັບມາໃຕ້ພີ້ໜ້ອຍໜຶ່ງ ກະເປັນເສັ້ນລຽບແຄມແມ່ນ້ຳຂອງຄືເກົ່າພີ່ນ້ອງ. ຄົນກະຍັງຫຼາຍເຕັມແລ້ວ ຕອນນີ້ກະໃກ້ ຖືວ່າຢາກແລງແລ້ວພີ່ນ້ອງ ຢາກແລງແລ້ວ. ຫຼາຍຄົນກະອອກຈາກຫາດຊາຍອອກມາແລ້ວ ຫຼັງຈາກໄປຕົບພະທາດຊາຍກະຂຶ້ນມາໃນເມືອງແລ້ວພີ່ນ້ອງ ມາມ່ວນກັນຢູ່ໃນເມືອງພີ້. ວ້າວ ອອກຈາກແຄມແມ່ນ້ຳຂອງ ອຸ່ນໃຈເລາະຂຶ້ນມາເບິ່ງເສັ້ນໃຈກາງເມືອງຫຼວງພະບາງພີ່ນ້ອງ. ຕອນນີ້ຢູ່ເສັ້ນກາງ ເສັ້ນທາງສີສະຫວ່າງວົງ ເປັນຈຸດສຸມ ຫຼືວ່າຈຸດເຕົ້າໂຮມຂອງປະຊາຊົນທັງຫຼາຍ ນັກທ່ອງທ່ຽວທັງພາຍນອກພາຍໃນກໍມາກອງກັນຢູ່ນີ້ແຫຼະພີ່ນ້ອງ. ຄົນທີ່ວ່າຢາກມ່ວນຊື່ນ ສະເຫຼີມສະຫຼອງປີໃໝ່ ຫົດນ້ຳປະແປ້ງກັນ ຂຶ້ນມາຢູ່ນີ້ໝົດ ເພາະວ່າເສັ້ນນີ້ເພິ່ນຈະບໍ່ໃຫ້ລົດທ່ຽວ ຈະມີແຕ່ຄົນແບບນີ້ເລີຍ. ຈົນມາຮອດຕອນແລງແບບນີ້ກໍຍັງສືບຕໍ່ພີ່ນ້ອງ ຫຼິ້ນກັນໄປ. ຢູ່ເສັ້ນນີ້ໜ້າຈະຮອດ 11 ໂມງພຸ້ນລະພີ່ນ້ອງເອີຍ ເພິ່ນຫຼິ້ນນະ. ປົກກະຕິແຕ່ລະປີກໍປະມານນັ້ນ 11 ໂມງ. ແຮງຄ່ຳແຮງມີຄົນເຂົ້າມາຫຼາຍ ມາຫຼິ້ນຢູ່ເສັ້ນໃຈກາງເມືອງ ກໍຈະຫຼິ້ນກັນໄປຈົນເກືອບຮອດທ່ຽງຄືນ ແລ້ວກໍຈົບກັນໄປຂອງມື້ນີ້. ເລີ່ມເຊົ້າມື້ຕໍ່ມາຂອງວັນທີ 15 ເດືອນເມສາ ປີ 2568 ຈະເອີ້ນວ່າມື້ສັງຂານເນົາ. ມື້ສັງຂານເນົາໃນຕອນເຊົ້າຫັ້ນ ຢູ່ໃຈກາງເມືອງກໍຈະບໍ່ມີກິດຈະກຳຫຍັງຫຼາຍ, ແຕ່ວ່າເລີ່ມ 8 ໂມງເຊົ້າຈະມີບຸນປີໃໝ່ ໂດຍສະເພາະຢູ່ບ້ານຜານົມ ເປັນບຸນປີໃໝ່ຂອງຊົນເຜົ່າລືນັ້ນເອງ, ແຕ່ວ່າອຸ່ນໃຈບໍ່ໄດ້ໄປຮ່ວມປີນີ້. ແຕ່ວ່າອຸ່ນໃຈມາເລີ່ມເອົາຢູ່ທີ່ໃຈກາງເມືອງຫຼວງພະບາງ ກໍຄືເລີ່ມແຕ່ໂມງ 1 ຫຼືວ່າບ່າຍໂມງ ກໍຈະໄດ້ເບິ່ງໄດ້ຊົມການແຫ່ ຫຼືວ່າພິທີແຫ່ວໍ ຫຼືວ່າແຫ່ນາງສັງຂານນັ້ນເອງພີ່ນ້ອງ. ອັນນີ້ຖືວ່າເປັນກິດຈະກຳຫຼັກ ແລະກະເດັ່ນຢູ່ທີ່ເມືອງຫຼວງພະບາງ ໃນການສະເຫຼີມສະຫຼອງບຸນປີໃໝ່ນັ້ນເອງ. ໃນມື້ສັງຂານເນົາ ຫຼືວ່າວັນທີ 15 ຂອງທຸກໆປີພີ່ນ້ອງ, ເລີ່ມບ່າຍໂມງກໍຈະມີພິທີແຫ່ແບບນີ້ ແຫ່ວໍ ຫຼືວ່າແຫ່ນາງສັງຂານ. ໃນແຕ່ລະປີກໍຈະມີຫຼາຍຂະບວນຢູ່ໃນພິທີແຫ່ວໍພີ່ນ້ອງ. ປີນີ້ມີຢູ່ 36 37 ຂະບວນ. ລອງໄປເບິ່ງໄປຊົມວ່າຂະບວນແຫ່ວໍມື້ນີ້ຈະມ່ວນຈະມັນສ່ຳໃດ ຈະສວຍງາມສ່ຳໃດພີ່ນ້ອງ. ແຕ່ວ່າວັນທີ 15 ຫຼືວ່າວັນສັງຂານເນົານີ້ ພິທີແຫ່ ຫຼືວ່າຂະບວນແຫ່ຈະເລີ່ມຢູ່ແຕ່ວັດທາດນ້ອຍ, ເລີ່ມແຫ່ຈາກວັດທາດນ້ອຍໄປຫາວັດຊຽງທອງນັ້ນເອງ. ກໍຖືວ່າສວຍງາມ, ປີນີ້ຄົນນີ້ແໜ້ນເລີຍພີ່ນ້ອງ, ຄົນຫຼາຍໆ. ຂະບວນແຫ່ນີ້ກໍເປັນແຕ່ຂະບວນງາມໆ, ກໍຈະມີຂະບວນປູ່ເຍີຍ່າເຍີ, ຂະບວນພະສົງສາມະເນນຈາກວັດຕ່າງໆ. ວ້າວ ສວຍງາມພີ່ນ້ອງ. ແລ້ວມື້ນີ້ພິເສດໄປກວ່ານັ້ນກໍຄືອາກາດດີໆ ແດດແຮງອີກພີ່ນ້ອງ, ເໝາະແກ່ການຫົດນ້ຳຍາມສົງການເລີຍ. ວ້າວ ເບິ່ງຄົນນີ້ແໜ້ນເລີຍພີ່ນ້ອງ. ຕາມສັງເກດແລ້ວປີນີ້ເຫັນວ່າຄົນນີ້ແໜ້ນກວ່າທຸກປີ, ກໍຈະເຫັນຄົນຕ່າງຊາດ ນັກທ່ອງທ່ຽວຕ່າງຊາດ ຫຼືວ່ານັກທ່ອງທ່ຽວພາຍໃນປະເທດລາວນີ້ເຂົ້າມາກັນຢ່າງຫຼວງຫຼາຍເລີຍພີ່ນ້ອງ. ສວຍງາມ, ຂະບວນແຫ່ນີ້ສວຍງາມເລີຍ, ຂະບວນຍາວໆ ພີ່ນ້ອງ, ກໍຈະໃຊ້ເວລາຫຼາຍພໍສົມຄວນໃນການແຫ່, ເລີ່ມແຕ່ບ່າຍໂມງຈົນສຳເລັດພິທີແຫ່ນີ້ກໍໜ້າຈະໃຊ້ເວລາໄປຢ່າງໜ້ອຍ 2 ຊົ່ວໂມງພີ່ນ້ອງ. ກໍຈະມີຫຼາກຫຼາຍຂະບວນແບບນີ້. ວ້າວ ອັນນີ້ຈະເວົ້າເລື່ອງການກະເສດ, ມີງົວ ມີຄວາຍ ມີຜັກ ມີສີໃບພີ່ນ້ອງ, ສວຍງາມເນາະ. ຄົນນີ້ຈະແໜ້ນເຕັມຕັ້ງແຕ່ຈຸດເລີ່ມຕົ້ນພິທີແຫ່ຢູ່ວັດທາດນ້ອຍ ຈົນຮອດວັດຊຽງທອງເລີຍພີ່ນ້ອງ, ຖືວ່າແໜ້ນເຕັມ. ນີ້ເລີຍທີ່ວ່າຫຼາຍຄົນລໍຖ້າເບິ່ງ ແລ້ວກະຈຸດເດັ່ນຂອງພິທີແຫ່ ຫຼືວ່າງານສະເຫຼີມສະຫຼອງບຸນປີໃໝ່ນີ້ກະຄືນີ້ເລີຍພີ່ນ້ອງ, ນາງວໍ ເປັນແຖວຍາວໆ ນີ້ກະເປັນ ເອີ້ນວ່ານາງວໍ ແຫ່ວໍ. ແລ້ວພຸ້ນຢູ່ທາງຫຼັງພຸ້ນກະເປັນຂະບວນນາງສັງຂານນັ້ນເອງ. ວ້າວ ສວຍງາມພີ່ນ້ອງ ສວຍງາມ. ແຕ່ວ່າແດດແຮງໆ ຕອນນີ້ພີ່ນ້ອງ. ມາແລ້ວນາງສັງຂານ ມາແລ້ວນາງສັງຂານປະຈຳປີ ພ.ສ. 2568 ຫຼືວ່າປີ ຄ.ສ. 2025 ເປັນແຕ່ຜູ້ງາມໆ ພີ່ນ້ອງ. ປີນີ້ຂີ່ເສືອມາເລີຍ ເສືອໂຄ່ງໂຕໃຫຍ່ເລີຍພີ່ນ້ອງເອີຍ. ວ້າວ ສຸດຍອດຂອງພິທີແຫ່ນາງວໍ ຫຼືວ່າແຫ່ວໍ ແຫ່ນາງສັງຂານ ຖືວ່າເປັນປະເພນີອັນເກົ່າແກ່ ແລະ ສວຍງາມທີ່ສືບທອດກັນມາຕັ້ງແຕ່ບູຮານນະການ. ຕະຫຼອດສອງຂ້າງທາງ ຈົນໄປຮອດວັດຊຽງທອງ ກໍຈະແໜ້ນແບບນີ້ເລີຍຄົນ. ແຕ່ວ່າຫ້າມຫົດນ້ຳໃສ່ນາງສັງຂານເດັດຂາດພີ່ນ້ອງ, ບໍ່ວ່າຈະເປັນນາງສັງຂານ ຫຼືວ່ານາງວໍ ທີ່ວ່າຍ່າງໄປຕາມນຳຂະບວນນີ້ ຫ້າມຫົດນ້ຳໃສ່ເດັດຂາດ, ໂດຍສະເພາະນາງສັງຂານທີ່ນັ່ງຢູ່ຫຼັງເສືອ ແລ້ວກະຢູ່ໃນລົດວໍນີ້ ຫ້າມຫົດໃສ່ເດັດຂາດ, ແລ້ວບຸນລາວຈຶ່ງຫົດເນາະ. ຫຼັງຈາກໃຊ້ເວລາໄປຫຼາຍພໍສົມຄວນ ກະມາຮອດວັດຊຽງທອງພີ່ນ້ອງ, ກະຖືວ່າມາສິ້ນສຸດຢູ່ຈຸດນີ້ເລີຍ. ເນື່ອງຈາກວ່າທາງເຂົ້າໄປຫາໃນວັດຊຽງທອງກະຈະບໍ່ໃຫຍ່, ລົດແຫ່ບໍ່ສາມາດເຂົ້າໄປທາງໃນ, ນາງສັງຂານກໍຕ້ອງໄດ້ລົງຢູ່ນີ້ເລີຍ ແລ້ວກະຍ່າງເຂົ້າໄປໄຫວ້ພະຢູ່ວັດຊຽງທອງນັ້ນເອງ. ເຂົ້າມາໃນວັດຊຽງທອງ, ນາງສັງຂານກໍຈະເຂົ້າໄປໄຫວ້ພະທຳພິທີເປັນທີ່ຮຽບຮ້ອຍ. ຫຼັງຈາກນັ້ນປະຊາຊົນທັງຫຼາຍທີ່ວ່າມາຮ່ວມຂະບວນນີ້ກໍຈະໄປຟ້ອນລຳທຳເພງກັນແລ້ວພີ່ນ້ອງ, ໄດ້ເວລາມ່ວນຊື່ນ. ຕອນນີ້ອຸ່ນໃຈຈະມາໃຫ້ເບິ່ງເສັ້ນກາງອີກຕື່ມບັດໜຶ່ງພີ່ນ້ອງ, ເສັ້ນໃຈກາງເມືອງຫຼວງພະບາງ ຫຼັງຈາກແຫ່ວໍ ປະມານນີ້ແຫຼະພີ່ນ້ອງ, ທັງວັນເລີຍ ໝົດມື້ພີ່ນ້ອງເອີຍ ຈົນຄ່ຳ. ເປັນມື້ທີສອງຂອງການສະເຫຼີມສະຫຼອງບຸນປີໃໝ່ມື້ນີ້ ວັນທີ 15. ລອງໄປເບິ່ງວ່າວັນທີ 15 ໃຈກາງເມືອງຈະເປັນຈັ່ງໃດ. ຄົນນີ້ຍັງແໜ້ນຄືເກົ່າພີ່ນ້ອງ, ສ່ຳກັບມື້ວານ, ບາງທີອາດຈະຫຼາຍກ່ອນຊ້ຳ, ແຕ່ວ່າຕອນນີ້ເຫັນຄົນກຳລັງເຂົ້າມາຈຸດນີ້, ກຳລັງແຫ່ກັນເຂົ້າມາ. ລໍຕື່ມຈັກໜ້ອຍອາດຈະຫຼາຍເພີ່ມຂຶ້ນ, ເພາະວ່າອາກາດນີ້ເໝາະສົມເລີຍ, ມື້ນີ້ອາກາດອຸ່ນດີ ຮ້ອນ, ຫົດນ້ຳກັນສະບາຍໆ ພີ່ນ້ອງເອີຍ. ວ້າວ ຍາວສຸດສາຍຫູສາຍຕາ. ດຽວອຸ່ນໃຈຈະພາຍ່າງເລາະໄປຈົນສຸດພີ່ນ້ອງ, ລອງເບິ່ງຈະສຸດບໍ່. ວ້າວ ສຸດຍອດ, ຍ່າງເກືອບບໍ່ໄດ້, ຍ່າງເກືອບບໍ່ໄດ້, ອັດແໜ້ນ. ຕອນນີ້ກໍເລີ່ມຄ່ອຍຄ່ຳລົງແລງໄປເລື້ອຍໆ ພີ່ນ້ອງ, ກໍເລີ່ມມີໄຟແສງສີຂຶ້ນມາ, ແຕ່ວ່າກໍຄືທີ່ເຫັນມື້ວານນີ້ພີ່ນ້ອງ, ຈຸດນີ້ຈະສະເຫຼີມສະຫຼອງຫຼິ້ນກັນແບບນີ້ໄປຈົນຮອດເກືອບທ່ຽງຄືນ. ສະນັ້ນຫຼາຍຄົນທີ່ບໍ່ມັກຕາກແດດພີ່ນ້ອງ, ບໍ່ມັກແສງແດດ ກໍຈະມາຕອນຄ່ຳແບບນີ້, ແລງຫຼັງຈາກຕາເວັນລົງດິນແລ້ວກໍເຂົ້າມາຈຸດນີ້ເລີຍ. ສຸດຍອດ. ປາດໂທ້ ເສັ້ນທາງເຕັມ, ເນື່ອງຈາກວ່າເສັ້ນທາງເຕັມ, ເບິ່ງລະບຽງເຮືອນພຸ້ນນະ ເຕັມ, ຢູ່ເທິງພຸ້ນກໍມີພີ່ນ້ອງ, ອັດແໜ້ນແທ້ໆ. ໂອ້ ສະໄປເດີແມນ. ການຫຼິ້ນບຸນປີໃໝ່ ສະເຫຼີມສະຫຼອງບຸນປີໃໝ່ຢູ່ຫຼວງພະບາງປີນີ້ ຖືວ່າສຸພາບຮຽບຮ້ອຍດີພີ່ນ້ອງ, ຫຼາຍຄົນກະໃຊ້ນ້ຳສະອາດຫົດກັນ ແລ້ວກະປະແປ້ງກັນ, ບໍ່ຫຼິ້ນນ້ຳສີຫຼາຍເນາະ. ຕອນນີ້ອຸ່ນໃຈມາຮອດຈຸດອີກເບື້ອງຂອງຫຼວງພະບາງພີ່ນ້ອງ. ວ້າວ ຍາວສຸດເລີຍ, ກວ່າຈະຍ່າງຜ່ານວົງນີ້ໄດ້ ສຸດຍອດ, ໃຊ້ເວລາບໍ່ແມ່ນງ່າຍ. ພຸ້ນ ທາງນີ້ກໍເກືອບສຸດສາຍຕາ. ວ້າວ ອ້າວ Happy New Year Happy New Year. ຝຣັ່ງມັກເລີຍເນາະພີ່ນ້ອງ, ເຕັ້ນຢ່າງມ່ວນມັນເລີຍ. ສຸດຍອດ ສຸດຍອດ, ບຸນປີໃໝ່ລາວແບບນີ້ແຫຼະພີ່ນ້ອງ. Hello Hello Happy New Year. ຄ່ອຍຄ່ຳລົງແລງມາພີ່ນ້ອງ, ກໍເລີ່ມເປີດໄຟແສງສີຂຶ້ນມາ, ຄົນແໜ້ນຂຶ້ນຕື່ມ. ວ້າວ ແບບນີ້ເລີຍ, ສຸດຍອດຄວາມແໜ້ນ. ຫຼາຍຄົນ ຫຼາຍຮ້ອຍຄົນພີ່ນ້ອງ, ຫຼາຍຮ້ອຍ ເປັນພັນ ສອງພັນພຸ້ນບໍ. ເພາະວ່າບໍ່ມີແຕ່ຄົນຫຼວງພະບາງ, ຈະມີຄົນ ມາຈາກທົ່ວປະເທດ ແລ້ວກໍມາຈາກຕ່າງປະເທດອີກພີ່ນ້ອງ. ກໍຈະໄປຕໍ່ກັນແບບນີ້ຈົນຮອດເກືອບທ່ຽງຄືນ ກໍຖືວ່າຈົບໄປຢ່າງມ່ວນຊື່ນ ໃນວັນທີ 15 ມື້ສັງຂານເນົາ ມື້ແຫ່ນາງສັງຂານຈາກວັດທາດນ້ອຍຈົນໄປຮອດວັດຊຽງທອງ ກໍຖືວ່າຈົບໄປຢ່າງມ່ວນຊື່ນ ແລ້ວກໍຊຸ່ມປຽກພີ່ນ້ອງ. ມາໃນວັນທີ 16 ກໍເປັນມື້ຕໍ່ມາພີ່ນ້ອງ, ມື້ນີ້ຈະເອີ້ນວ່າມື້ສັງຂານຂຶ້ນ ຖືວ່າເປັນມື້ຂຶ້ນປີໃໝ່ນັ້ນເອງພີ່ນ້ອງ. ມື້ຂຶ້ນປີໃໝ່ ກິດຈະກຳໃນຕອນເຊົ້າກໍຕັ້ງແຕ່ 5 ໂມງເຊົ້າ ກໍຈະມີການຕັກບາດຢູ່ໜ້າວັດແສນນັ້ນເອງ. ມີພະສົງຈຳນວນ 300 ອົງເຂົ້າຮ່ວມພິທີຕັກບາດນັ້ນເອງ ຢູ່ໃນຕົວເມືອງຫຼວງພະບາງ ຫຼືວ່າຢູ່ເຂດຕໍ່ໜ້າວັດແສນ ກໍຈະມີການນຳ ມີພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວໄປໃສ່ບາດ ຕັກບາດ ທຳບຸນກັນ ເຮັດບຸນໃນຕອນເຊົ້າມື້ຂຶ້ນປີໃໝ່. ແຕ່ວ່າອຸ່ນໃຈບໍ່ໄດ້ໄປຖ່າຍເອົາພິທີຕັກບາດ ຫຼືວ່າກິດຈະກຳການຕັກບາດຕອນເຊົ້າມາໃຫ້ເບິ່ງ. ແຕ່ວ່າເລີ່ມບ່າຍໂມງ ໂມງດຽວກັບມື້ວານນີ້ພີ່ນ້ອງ ກໍຈະມີການແຫ່ວໍ ຫຼືວ່າແຫ່ນາງສັງຂານອີກຕື່ມບາດໜຶ່ງ. ແຕ່ວ່າການແຫ່ວໍ ຫຼືວ່າແຫ່ນາງສັງຂານມື້ວັນທີ 16 ເປັນມື້ທີສອງຂອງການແຫ່ນາງສັງຂານ ແລະກະເປັນມື້ທີສາມຂອງການສະເຫຼີມສະຫຼອງບຸນປີໃໝ່ລາວ ຢູ່ທີ່ຫຼວງພະບາງ. ການແຫ່ວໍ ຫຼືວ່າແຫ່ນາງສັງຂານມື້ນີ້ຈະເລີ່ມແຫ່ຕັ້ງແຕ່ວັດຊຽງທອງ. ມື້ວານນີ້ແຫ່ໄປວັດຊຽງທອງ, ແຕ່ວ່າມື້ນີ້ແຫ່ຈາກວັດຊຽງທອງ, ກໍໝາຍຄວາມວ່າແຫ່ກັບຈາກວັດຊຽງທອງໄປຫາວັດທາດນ້ອຍນັ້ນເອງພີ່ນ້ອງ. ຂະບວນແຫ່ມື້ນີ້ກໍຈະເປັນຂະບວນຄືເກົ່າພີ່ນ້ອງ, ຂະບວນຄືເກົ່າ, ແຕ່ວ່າຕາມສັງເກດເບິ່ງ ນັກທ່ອງທ່ຽວ ພໍ່ແມ່ປະຊາຊົນທີ່ມາເຂົ້າຮ່ວມ ຫຼືວ່າມາສະເຫຼີມສະຫຼອງ ມາເບິ່ງການແຫ່ວໍນີ້ຈະຫຼຸດນ້ອຍລົງໜ້ອຍໜຶ່ງ. ປີນີ້ຄິດວ່າຫຼາຍຄົນນີ້ເຫັນມື້ວານແລ້ວ, ແລ້ວບາງທີອາດຈະຫຼິ້ນມ່ວນຊື່ນເຮຮາຕັ້ງແຕ່ມື້ວານນີ້ຕອນແລງ, ກໍເລີຍວ່າຕ້ອງໄດ້ພັກຜ່ອນໃນຕອນເຊົ້າມື້ນີ້. ຂະບວນແຫ່ເນາະ ເນື່ອງຈາກວ່າມື້ນີ້ຄົນຈະນ້ອຍລົງ, ສະນັ້ນເໝາະແກ່ການໄປເບິ່ງ ແລ້ວກະຖ່າຍຮູບຖ່າຍວິດີໂອນີ້ຖືວ່າສະດວກເລີຍ, ເພາະວ່າປະຊາຊົນຈະນ້ອຍລົງ, ທ່ານຜູ້ຊົມນ້ອຍລົງພີ່ນ້ອງ, ແຕ່ວ່າຂະບວນແຫ່ນີ້ຍັງຄືເກົ່າ. ແຫ່ໄປເລື້ອຍໆ ພີ່ນ້ອງ. ມື້ນີ້ກໍເປັນອີກມື້ໜຶ່ງທີ່ວ່າອາກາດດີໆ ພີ່ນ້ອງເອີຍ, ຝົນບໍ່ມີລະ, ມີແຕ່ແດດ, ຖືວ່າເໝາະແກ່ການສະເຫຼີມສະຫຼອງບຸນປີໃໝ່ ແລ້ວກໍຫົດນ້ຳກັນເນາະ ຕອນບ່າຍນີ້. ຂະບວນນາງສັງຂານມາຮອດແລ້ວພີ່ນ້ອງ, ຂະບວນນາງສັງຂານມາຮອດລະ. ຖືວ່າຄົນນີ້ເກືອບວ່າຫຼຸດໄປ ຢາກວ່າ 50% ທຽບໃສ່ມື້ວັນທີ 15 ຫຼືວ່າມື້ວານນີ້ເນາະ. ຫຼາຍຄົນອາດຈະນອນຍັງບໍ່ທັນຕື່ນ ເພາະວ່າເມົາແຕ່ມື້ຄືນ. ວ້າວ ສວຍງາມພີ່ນ້ອງ, ມື້ນີ້ອຸ່ນໃຈໄດ້ມາຢູ່ຈຸດທີ່ວ່າສວຍງາມເລີຍ, ຖ່າຍຂະບວນແຫ່ ງາມຫຼາຍ ງາມຫຼາຍ. ທາງຫຼັງທີ່ເຫັນກໍເປັນຫໍພະບາງ ແລ້ວກໍເປັນຄຸ້ມເຂດຂອງພະລາຊະວັງເກົ່າ ຫຼືວ່າຫໍພິພິທະພັນແຫ່ງຊາດຫຼວງພະບາງນັ້ນເອງ. ວ້າວ ຂະບວນແຫ່ຜ່ານນີ້ໄປກໍຈະໄປຫາໄປຈົບຢູ່ທີ່ວັດທາດນ້ອຍ. ຫຼັງຈາກນັ້ນກໍຈະມີພໍ່ແມ່ປະຊາຊົນ ແລ້ວກະທຸກຄົນທີ່ວ່າຢາກສະເຫຼີມສະຫຼອງບຸນປີໃໝ່ ກໍຈະເຂົ້າມາເສັ້ນໃຈກາງເມືອງຫຼວງພະບາງ ແລ້ວກະລຽບຕາມແຄມແມ່ນ້ຳຄານ ແມ່ນ້ຳຂອງຄືເກົ່າພີ່ນ້ອງ. ລອງໄປລໍລຸ້ນວ່າມື້ນີ້ຈະມີຄົນມາຫຼິ້ນນ້ຳຫຼາຍປານໃດ ທຽບໃສ່ມື້ວານນີ້ເນາະ. ເນື່ອງຈາກວ່າຕອນນີ້ເບິ່ງຄົນນີ້ຄືວ່າຫ່າງໆ ແລ້ວກະບໍ່ໜາແໜ້ນຄືມື້ວານໃນພິທີແຫ່ວໍ ຫຼືວ່າແຫ່ນາງສັງຂານ, ແຕ່ວ່າຫຼັງຈາກນີ້ຈະມີຄົນເຂົ້າມາຫຼິ້ນນ້ຳຫຼາຍຄືເກົ່າບໍ່ ຫຼືວ່າຈະເປັນຈັ່ງໃດ? ອັນນີ້ກໍຖືວ່າເປັນຂະບວນແຫ່ວໍ ຫຼືວ່າແຫ່ນາງສັງຂານຂອງວັນທີ 16 ກໍຖືວ່າສວຍງາມຈົບໄປຢ່າງບໍລິບູນພີ່ນ້ອງ. ແຕ່ວ່າຫຼັງຈົບພິທີແຫ່ນີ້ ອຸ່ນໃຈຈະພາໄປເບິ່ງໃນເມືອງນີ້ແຫຼະພີ່ນ້ອງ ວ່າຈະມີຜູ້ຄົນມາຫຼາຍສ່ຳໃດ ວ່າຈະເປັນຈັ່ງໃດ ໄປລໍເບິ່ງນຳກັນເນາະ. ຫຼັງຈາກແຫ່ວໍ ຫຼືວ່າແຫ່ນາງສັງຂານເປັນທີ່ຮຽບຮ້ອຍ ອຸ່ນໃຈໄດ້ກັບມາທີ່ເຂດເສັ້ນໃຈກາງເມືອງຫຼວງພະບາງ ຢູ່ທີ່ເສັ້ນທາງສີສະຫວ່າງວົງນັ້ນເອງ. ຄົນນີ້ຍັງແໜ້ນຄືເກົ່າພີ່ນ້ອງ, ຄົນຫຼາຍຄືເກົ່າ, ແຕ່ວ່າເຫັນປະຊາຊົນ ຫຼືວ່າຄົນກຳລັງແຫ່ກັນເຂົ້າມາຈຸດນີ້ ເພາະວ່າຕອນນີ້ກໍຖືວ່າຢາກວ່າບ່າຍເກືອບຢາກແລງແລ້ວ, ຕາເວັນຍັງບໍ່ທັນຕົກດິນເທື່ອ, ແຕ່ວ່າກໍແລງພໍສົມຄວນ. ເບິ່ງເອົານີ້ພີ່ນ້ອງ, ຕອນເຊົ້ານີ້ຄິດວ່າຄົນຈະບໍ່ຫຼາຍພີ່ນ້ອງເອີຍ, ແຕ່ວ່າແໜ້ນຄືເກົ່າ. ວ້າວ ສຸດຍອດ! ເພາະວ່າມື້ນີ້ເປັນມື້ສຸດທ້າຍຂອງການສະເຫຼີມສະຫຼອງ ຫຼືວ່າຫົດນ້ຳກັນແບບນີ້ ເປັນມື້ສຸດທ້າຍ 3 ວັນເຕັມໆ ພີ່ນ້ອງ ທີ່ວ່າຫຼິ້ນແໜ້ນໆ ໜັກໆ ແບບນີ້ ຕັ້ງແຕ່ວັນທີ 14 14 15 16 ມື້ນີ້ເປັນວັນທີ 16 ຖືວ່າອັດແໜ້ນກັນເລີຍ 3 ວັນເຕັມໆ. ວ້າວ ສຸດຍອດເລີຍ. ວ້າວ ກະຫຼາຍຄົນກະໜ້າຈະແມ່ນມາໃໝ່ແດ່ ແລ້ວກະຄົນເກົ່າແດ່ພີ່ນ້ອງ. ອຸ່ນໃຈນີ້ມາທັງ 3 ວັນເລີຍພີ່ນ້ອງ, 3 ວັນຊ້ອນ. ໂອເຄ ຫຼິ້ນກັນໄປພີ່ນ້ອງ, ຫຼິ້ນກັນໄປ, ເອົາມ່ວນເອົາຮາເນາະ, ເອົາມ່ວນເອົາຮາ, ສຸດຍອດ. ປາດໂທ້. ເພາະວ່າຫຼັງຈາກມື້ນີ້ໄປກໍຈະເປັນການເຮັດບຸນທຳບຸນພັກຜ່ອນລະພີ່ນ້ອງ. ຖືວ່າແໜ້ນຢູ່ເນາະ, ຫຼາຍຄົນກໍກຳລັງເຂົ້າມາຈຸດນີ້. ຕື່ມຈັກໜ້ອຍອາດຈະແຮ່ງເຕັມແຮ່ງແໜ້ນພີ່ນ້ອງ, ເພາະວ່າຫຼາຍຄົນຈະມາຕອນແລງ, ໂດຍສະເພາະກໍຄືອຸ່ນໃຈເວົ້າໄປ, ໂດຍສະເພາະທີ່ຜູ້ທີ່ບໍ່ມັກແສງແດດປານໃດ. ບາງຄົນ ໂດຍສະເພາະສາວໆເນາະ ຈະບໍ່ມັກແດດປານໃດ. ເຫດຜົນກໍຄືຢ້ານດຳນັ້ນເອງ. ຫຼິ້ນໂຟມກັນໄປ, ຫຼິ້ນໂຟມກັນໄປພີ່ນ້ອງ, ອາບໂຟມແດ່ເນາະ. ໂອເຄ ອຸ່ນໃຈຈະພາຍ່າງເລາະຜ່ານໄປຕື່ມເນາະ, ລອງເສັ້ນທາງນີ້ໄປ. ກະຫຼັງຈາກນັ້ນກະຈະຢູ່ໄປຈົນຮອດຄ່ຳພຸ້ນແຫຼະເນາະ, ວ່າບັນຍາກາດຈະເປັນຈັ່ງໃດໃນຕອນຄ່ຳ, ຄົນຈະແໜ້ນຂຶ້ນບໍ່ ຫຼືວ່າຈະຫຼຸດລົງ, ກະໄປເບິ່ງນຳກັນເນາະ. ກະຖືວ່າເອົາໃຫ້ເບິ່ງເປັນແນວທາງໃຫ້ກັບຜູ້ຊິມາໃນປີໜ້າພີ່ນ້ອງ. ຜູ້ມີແຜນຈະມາທ່ຽວມາຫຼິ້ນປີໜ້າກະກຽມໂຕໄວ້ໂລດພີ່ນ້ອງ, ວາງແຜນໄວ້ເລີຍວ່າຈະມາມື້ໃດ, ເພາະວ່າແຕ່ລະວັນນີ້ອຸ່ນໃຈກໍໄດ້ຖ່າຍໄປແລ້ວ ກິດຈະກຳຫຼັກໆຂອງການສະເຫຼີມສະຫຼອງບຸນປີໃໝ່ຢູ່ທີ່ເມືອງຫຼວງພະບາງ ຫຼືວ່ານະຄອນຫຼວງພະບາງນັ້ນເອງ ວ່າມີແນວໃດແດ່, ກະຊິປະມານນີ້ເນາະ. ສະນັ້ນກະຫາກທ່ານໃດມີແຜນຊິມາປີໜ້າ ຫຼືວ່າຍັງບໍ່ທັນເຄີຍມາຈັກເທື່ອ ກະຕຽມແຜນໄດ້ເລີຍ ຈະມາມື້ໃດ ຫຼືວ່າຢາກມາແບບເຕັມສະປີດ ກະເລີ່ມມາຕັ້ງແຕ່ມື້ທຳອິດເລີຍເນາະ. ມາຢູ່ນີ້ຈັກອາທິດໜຶ່ງເລີຍກໍໄດ້ພີ່ນ້ອງ. ຕອນນີ້ກະເລີ່ມຄ່ອຍຄ່ຳລົງແລງໄປເລື້ອຍໆ. ແຕ່ວ່າຄົນນີ້ກໍເລີ່ມແໜ້ນຂຶ້ນພີ່ນ້ອງ ບໍ່ແມ່ນຄົນຈະນ້ອຍລົງເນາະ ບໍ່ແມ່ນຄົນຈະຫຼຸດລົງ ແຮ່ງຄ່ຳແຮ່ງມີຫຼາຍ ແຮ່ງແໜ້ນ ສຸດຍອດ. ຝຣັ່ງນີ້ກະຫຼິ້ນມ່ວນຄືກັນພີ່ນ້ອງ ນັກທ່ອງທ່ຽວ ຂະໜາດວ່າຊ່ວງນີ້ເປັນຊ່ວງປາຍໆຂອງລະດູການທ່ອງທ່ຽວ ນັກທ່ອງທ່ຽວກໍຈະຫຼຸດນ້ອຍຖອຍລົງ ແຕ່ວ່າມີນັກທ່ອງທ່ຽວບາງສ່ວນບາງກຸ່ມກໍມາເພື່ອງານນີ້ໂດຍສະເພາະ. ສຸດຍອດ ສຸດຍອດ ຫຼາຍຄົນກໍຖືວ່າຫຼິ້ນກັນແບບຈັ່ງໃດ ສຸພາບອ່ອນໂຍນພີ່ນ້ອງ ເອົາແປ້ງປະກັນ ອວຍພອນປີໃໝ່ກັນ ຫົດນ້ຳແບບເບົາໆເນາະ ສຸດຍອດເລີຍ. Hello. Happy New Year, Happy New Year. ເລີ່ມຄ່ອຍຄ່ຳລົງແລງ ກະໄຟແສງສີກະເລີ່ມມາແລ້ວພີ່ນ້ອງ. ຫຼັງຈາກຕາເວັນລັບຂອບຟ້າໄປ ໄຟແສງສີກະຂຶ້ນມາແທນ ປະຊາຊົນກະເລີ່ມແໜ້ນຂຶ້ນ ຖືວ່າຈັດກັນເຕັມໜຽວແຫຼະມື້ແລງນີ້ພີ່ນ້ອງ. ຄົນທີ່ເຂົ້າມາຈຸດນີ້ຕອນນີ້ຫຼາຍຄົນ ຫຼາຍກວ່າຄົນທີ່ອອກໄປ ກໍຖືວ່າກຳລັງແຫ່ກັນເຂົ້າມາແໜ້ນເລີຍພີ່ນ້ອງ. ກໍຈະມ່ວນຊື່ນໄປແບບນີ້ ກະເຊັ່ນເດີມພີ່ນ້ອງ ຄືກັບ 2 ວັນກ່ອນ ຈົນຮອດພຸ້ນລະ 10 ໂມງ 11 ໂມງ 11 ໂມງເຄິ່ງພຸ້ນລະພີ່ນ້ອງ. ກະຈະມ່ວນໄປແບບນີ້ ແຕ່ວ່າເດິກໆມາຄົນກະທະຍອຍກັນອອກໄປພີ່ນ້ອງເອີຍ. ໂອເຄ ກະຖືວ່າການສະເຫຼີມສະຫຼອງບຸນປີໃໝ່ຂອງວັນທີ 16 ກະຖືວ່າຈົບໄປຢ່າງມ່ວນຊື່ນ. ເຊົ້າວັນຕໍ່ມາຂອງວັນທີ 17 ເມສາ ປີ ພ.ສ. 2568 ຫຼັງຈາກສະເຫຼີມສະຫຼອງບຸນປີໃໝ່ໜັກໆໄປ 3 ວັນພີ່ນ້ອງ ກະມາຮອດມື້ນີ້ວັນທີ 17 ກະຖືວ່າເປັນວັນທີ່ອັນເຊີນພະບາງລົງຫົດສົງນັ້ນເອງ. ກະຈະມີພິທີອັນເຊີນພະບາງ ແລ້ວກະແຫ່ຈາກຫໍພະບາງ ຫຼືວ່າແຫ່ຈາກຫໍພິພິທະພັນແຫ່ງຊາດນີ້ໄປຫາທີ່ວັດໃໝ່ ກໍຈະໄປສະຖິດຢູ່ທີ່ວັດໃໝ່ 3 ວັນ 3 ຄືນ ເພື່ອໃຫ້ພໍ່ແມ່ປະຊາຊົນໄດ້ໄປຫົດສົງນ້ຳອົງພະບາງນັ້ນເອງພີ່ນ້ອງ. ຕອນນີ້ພະບາງກະກຳລັງອອກຈາກຫໍ ເພື່ອຈະໄປຂຶ້ນວໍ ຫຼັງຈາກນັ້ນກໍຈະມີພິທີແຫ່ໄປໃນໄລຍະສັ້ນໄປຫາທີ່ວັດໃໝ່ນັ້ນເອງ. ກໍຈະເປັນແບບນີ້ທຸກໆປີພີ່ນ້ອງ ພໍ່ແມ່ປະຊາຊົນຊາວຫຼວງພະບາງໂດຍສະເພາະ ກໍຈະມາຮ່ວມພິທີຢ່າງໜາແໜ້ນຫຼວງຫຼາຍເລີຍພີ່ນ້ອງ. ແຕ່ວ່າການນຸ່ງຖືແຕ່ງຕົວ ຫຼືວ່າເສື້ອຜ້າໜ້າຜົມກໍຕ້ອງໄປຕາມຮີດຄອງປະເພນີຂອງລາວ ກໍຄືຜູ້ຍິງຕ້ອງນຸ່ງສິ້ນເກົ້າຜົມບ່ຽງແພ. ອັນນີ້ກໍຖືວ່າເປັນສະເໜ່ອັນໜຶ່ງຂອງປະເພນີຂອງລາວເຮົານັ້ນເອງພີ່ນ້ອງ. ຫຼັງຈາກມີພິທີອັນເຊີນຮຽບຮ້ອຍ ແລ້ວກະເອົາພະບາງຂຶ້ນມາສູ່ວໍ ກ່ອນຈະມີພິທີແຫ່ອອກຈາກສະຖານທີ່ແຫ່ງນີ້ ກໍຄືຕໍ່ໜ້າພະລາຊະວັງເກົ່າ ຫຼືວ່າຫໍພິພິທະພັນແຫ່ງຊາດຫຼວງພະບາງ ໄປຫາວັດໃໝ່. ແລ້ວກໍຈະມີຂະບວນດົນຕີພື້ນເມືອງແບບນີ້ນຳໜ້າພີ່ນ້ອງ ແລ້ວກໍມີຜູ້ເຖົ້າຜູ້ແກ່ ການນຳຕ່າງໆ ເຂົ້າຮ່ວມພິທີນີ້ ແລ້ວກໍມີພໍ່ແມ່ປະຊາຊົນຢ່າງຫຼວງຫຼາຍເລີຍ. ແລ້ວກໍມີພະສັງຄະລາດ ພະສົງສາມະເນນ ຖືວ່າເປັນພິທີທີ່ວ່າສືບທອດກັນມາຕັ້ງແຕ່ຍາວນານພໍສົມຄວນພີ່ນ້ອງ. ເປັນປະເພນີວັດທະນະທຳທີ່ສວຍງາມ ແລະກະສຳຄັນອີກອັນໜຶ່ງໃນຊ່ວງປີໃໝ່ຂອງລາວນັ້ນເອງ ຢູ່ທີ່ຫຼວງພະບາງພີ່ນ້ອງເອີຍ. ຂະບວນແຫ່ກໍຈະເຄື່ອນຂະບວນໄປແບບຊ້າໆແບບນີ້ພີ່ນ້ອງ ເພາະວ່າໄລຍະທາງການແຫ່ນີ້ຈະບໍ່ໄກ ກໍຢູ່ໃກ້ໆກັບວັດໃໝ່ ວັດໃໝ່ກໍຈະຢູ່ຕິດກັບຫໍພະບາງ ໃກ້ໆກັບຫໍພະບາງ ຫຼືວ່າພະລາຊະວັງເກົ່າ. ສວຍງາມເນາະ ບັນຍາກາດກໍເປັນໃຈອີກ ຖືວ່າທຽບໃສ່ 2-3 ວັນກ່ອນນີ້ແຕກຕ່າງກັນເລີຍພີ່ນ້ອງ. 2-3 ວັນກ່ອນນີ້ຈະມີສຽງດົນຕີແບບມ່ວນຊື່ນເຮຮາ ຄຶກຄື້ນ ແຕ່ວ່າມື້ນີ້ຈະເປັນແບບງຽບໆ. ພະສົງສາມະເນນກໍມາເຂົ້າຮ່ວມຢ່າງຫຼວງຫຼາຍເລີຍ ແລ້ວກໍມີການນຳລະດັບປະເທດພີ່ນ້ອງ ເຂົ້າຮ່ວມເຊັ່ນກັນ ແລ້ວກໍມີພໍ່ແມ່ປະຊາຊົນ ໂດຍສະເພາະພໍ່ແມ່ປະຊາຊົນຢູ່ຫຼວງພະບາງ ຫຼາຍເລີຍ ເຕັມພີ່ນ້ອງ ຖືວ່າຂະບວນແຫ່ຍາວເລີຍ. ທຸກໆຄົນກໍຈະມີຂັນດອກໄມ້ ຂັນຄູປີ ແຫ່ຂະບວນນຳ ແລ້ວກໍຈະໄປຖວາຍ ໄປໄຫວ້ສັກກາລະບູຊາພະບາງ ຢູ່ທີ່ວັດໃໝ່ພີ່ນ້ອງເອີຍ. ກໍເປັນພິທີອັນສວຍງາມອັນໜຶ່ງ. ອຸ່ນໃຈເຊື່ອວ່າຫຼາຍຄົນຢູ່ໃນປະເທດລາວຍັງບໍ່ທັນໄດ້ເຫັນແບບນີ້ເທື່ອເນາະ. ຫຼັງຈາກມາຮອດວັດໃໝ່ ເພິ່ນກໍຈະມີພິທີໄຫວ້ພະເທດສະໜາ ແລ້ວກໍຈະມີນາງສັງຂານມາຮ່ວມພິທີນຳ. ສິ່ງທີ່ຂາດບໍ່ໄດ້ກໍຄືປູ່ເຍີຍ່າເຍີກໍເຂົ້າຮ່ວມນຳພີ່ນ້ອງ ເພາະວ່າການທີ່ຈະສົງນ້ຳພະບາງຜູ້ທຳອິດກໍເປັນປູ່ເຍີຍ່າເຍີ. ຫຼັງຈາກປູ່ເຍີຍ່າເຍີສົງນ້ຳພະບາງລຽບຮ້ອຍ ກໍຈະແມ່ນພະເຖລະເກົ້າອົງ. ຫຼັງຈາກນັ້ນກໍໄປຕາມຂັ້ນຕອນ ແລ້ວກໍມີນາງສັງຂານ ລູກສາວຂອງພະຍາກະບິນລະພົມ ສົງ ກ່ອນຈະໃຫ້ປະຊາຊົນສາມັນທຳມະດາທົ່ວໄປ ຮ່ວມກັນມາສົງນ້ຳພະບາງນັ້ນເອງພີ່ນ້ອງ. ພະບາງນີ້ກໍຈະຢູ່ນີ້ຈົນຮອດວັນທີ 20 ພີ່ນ້ອງ ກໍໝາຍຄວາມວ່າ 3 ວັນ 3 ຄືນ ກ່ອນເພິ່ນຈະອັນເຊີນແຫ່ກັບໄປທີ່ຫໍພະບາງນັ້ນເອງ. ອັນນີ້ກໍຖືວ່າລວມທັງໝົດທັງມວນ ກ່ຽວກັບກິດຈະກຳຫຼັກໆ ການສະເຫຼີມສະຫຼອງບຸນປີໃໝ່ຢູ່ທີ່ຫຼວງພະບາງນັ້ນເອງພີ່ນ້ອງ. ຖ້າຫາກທ່ານໃດມີແຜນຈະມາຫຼິ້ນຫຼວງພະບາງ ໂດຍສະເພາະປີໜ້າ ກໍມາຕາມນີ້ໄດ້ເລີຍ. ທ່ານໃດມັກກິດຈະກຳໂຕໃດ ຫຼືວ່າຈະມາຮ່ວມກິດຈະກຳທັງໝົດນີ້ ກໍສາມາດມາໄດ້ເລີຍ. ຍິນດີຕ້ອນຮັບທຸກໆທ່ານ ແລ້ວກະອວຍພອນໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ໂຊກດີປີໃໝ່ທຸກໆຄົນ. ສຳລັບຄລິບນີ້ ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້. ຂອບໃຈ ສະບາຍດີ.